ກາບສະບາຍດີທຸກຄົນ, ມື້ນີ້ກໍມາຢູ່ກັບຊ່ອງໄອແລແຊນແນວເຊັ່ນເຄີຍເນາະ. ມື້ນີ້ກໍຊິມາອັບເດດຂ່າວສານຂອງ GPT Coin ເນາະ, ແອັບທີ່ຫາກໍເປີດຕົວມາໃໝ່ເນາະ, ເປັນເວັບໄຊທີ່ໃຫຍ່ເນາະ ໂຕນີ້ເນາະ. ດຽວເຮົາຈະເຂົ້າໄປດູທີ່ໜ້າແອັບເລີຍເນາະ ວ່າເປັນແນວໃດເນາະ. ໂຕນີ້ເນາະ ຈະເປັນອັນ ການບອກກ່ຽວກັບຕົວເລກຂອງແຕ່ລະມື້ເນາະ ຫຼືວ່າມູນລະຄ່າຂອງມັນເນາະ. ສ່ວນໂຕທີສອງນີ້ເນາະ ກະຊິເປັນການວິເຄາະເນາະ, ວິເຄາະຂອງຫຼຽນເນາະ. ສ່ວນໂຕນີ້ຈະເປັນການຫາລາຍໄດ້ຈາກຂອງມັນເນາະ ໂຕນີ້ເນາະ. ເຊິ່ງມັນຈະຫາລາຍໄດ້ໃຫ້ເຮົາໃນສ່ວນໃດເນາະ, ມີຫຼາຍຄົນຖາມມາວ່າເນາະ. ຄືໂຕ GPT Coin ນີ້ເນາະ ມັນຊິ ຄວາມໝາຍຄືເຮົາເອົາເງິນໄປຝາກເນາະ, ຄືແຕ່ລະມື້ມັນຈະປັນຜົນໃຫ້ເຮົາແບບນີ້ເນາະ, ມັນຈະປັນຜົນໃຫ້ເຮົາສອງທາງເນາະ. ບອກເລີຍໂຄດຄຸ້ມເລີຍເນາະ ແອັບໂຕນີ້ເນາະ, ອີກຢ່າງເປັນເວັບໃຫຍ່ເນາະ, ຖືວ່າຄວາມສ່ຽງມັນກະບໍ່ຫຼາຍເນາະ, ເປັນເວັບທີ່ຫາກເປີດໃໝ່ເນາະ. ລາຍໄດ້ທີສອງເນາະ ເຮົາຈະໄດ້ຈາກການຝາກເງິນຈາກໂຕນີ້ເນາະ. ເຮົາຝາກ 60 ວັນເນາະ ເຮົາຈະໄດ້ 1.2% ເນາະ. ຖ້າຄົບ 60 ວັນເຮົາບໍ່ຖອນອອກ ເຮົາຈະໄດ້ 1.5% ເນາະ. ສ່ວນໂຕທີໜຶ່ງນີ້ ໂຕນີ້ແມ່ນຝາກ 7 ວັນເນາະ, 7 ວັນແລ້ວເຮົາກໍສາມາດຖອນທັງຕົ້ນທັງດອກອອກມາໄດ້ເລີຍເນາະ. ໂຕນີ້ກໍເປັນຂໍ້ມູນທາງ GPT Coin ເນາະ, ເຊິ່ງເຮົາສາມາດສ້າງທີມກໍໄດ້ເນາະ ໂຕນີ້ເນາະ. ໃຜທີ່ແບບວ່າສະໝັກແລ້ວເນາະ ຢາກສ້າງທີມກໍແນະນຳເນາະ ໃຫ້ແຕະໂຕນີ້ເນາະ ການຕັ້ງຄ່ານີ້ເນາະ, ແລ້ວກໍເຂົ້າມາເອົາລະຫັດໂຕນີ້ເນາະ ໃຫ້ກັບຄົນທີ່ເຂົາເຈົ້າສະໝັກ ຫຼືວ່າຕິດຕັ້ງແລ້ວເນາະ, ເຂົາໃສ່ລະຫັດໂຄດໂຕນີ້ເນາະ, ຄັດລອກໂຕນີ້ເນາະ ແລ້ວກໍສົ່ງໃຫ້ເຂົາເຈົ້າເນາະ. ງ່າຍໆເນາະ. ໂຕນີ້ຈະບໍ່ມີພາສາລາວເນາະ ກັບພາສາໄທເນາະ, ມັນຈະມີເປັນພາສາອັງກິດ ແລ້ວກໍພາສາຈີນເນາະ. ເພາະວ່າການຮ່ວມມືນີ້ກັນ ມັນຈະບໍ່ມີອັນ ສ່ວນຫຼາຍຈະແມ່ນຄົນຈີນເນາະ, ສ່ວນຫຼາຍແມ່ນແອັບຂອງຄົນຈີນເນາະ ໂຕນີ້ເນາະ, ເຮັດວຽກໂດຍລະບົບ AI ເນາະ ຈາກແອັບ GPT Coin ໂຕນີ້ເນາະ. ເຊິ່ງວິທີຖອນກໍງ່າຍໆເລີຍເນາະທຸກຄົນເນາະ. ໃຜຢາກຖອນກໍສາມາດຄັດລອກກະເປົາໂຕນີ້ເນາະ, ຄັດລອກກະເປົາເຮົາໂຕນີ້ ຫຼືວ່າຄັດລອກໄວ້ນີ້ກໍໄດ້ເນາະ. ຈາກຄັດລອກປຶບເນາະ ໃຫ້ເຂົ້າມາໂຕນີ້ເນາະ, ກົດໂຕນີ້ເນາະ Buy ເນາະ GPT Coin ໂຕນີ້ເນາະ, ຫຼືວ່າກົດໄປໂຕນີ້ກໍໄດ້ເນາະ. ຫຼັງຈາກນັ້ນກໍໃຫ້ທຸກຄົນມາກົດໂຕນີ້ເນາະ, ແລ້ວກະປ້ອນຈຳນວນຫຼຽນເນາະ ທີ່ເຮົາຈະຖອນນະເນາະ. ຫຼັງຈາກນັ້ນກໍຄອນເຟີມເນາະ, ແລ້ວມັນຈະໃຫ້ເຮົາໃສ່ລະຫັດເນາະ, ໂຕລະຫັດເຮົາຕັ້ງໄວ້ເນາະ, ແລ້ວກະສາມາດຖອນໄປໃສ່ຢູ່ກະເປົາເຮົາໄດ້ເລີຍເນາະ. ຫຼືວ່າໃຜທີ່ຈະຖອນເຂົ້າໄປໃສ່ Binance ເລີຍກໍໄດ້ເນາະ ໂຕນີ້ເນາະ, ງ່າຍໆເນາະ.